ທາງສັດຜ່ານເນາະ ບັກກ້ຽງໆນີ້ ແລ້ວກະຈະໃສ່ກັບເນາະ ໃສ່ໄວ້ແລ້ວເນາະ ກະຂຸດດິນໄວ້ເນາະ ແລ້ວກະ ສະບາຍດີຊາວໂລກເນາະ ຕອນນີ້ບ່າວຫີນກະຂຶ້ນມາປ່າໃສ່ກັບດັກໜູເນາະ ກະເຊິ່ງຕໍ່ຈາກໃສ່ກາວຕິດນົກຢູ່ແຄມຫ້ວຍຫັ້ນເນາະ ວັນນີ້ບ່າວຫີນກະຂຶ້ນມາໃສ່ກັບດັກໜູເນາະ ເພື່ອມື້ອື່ນຂຶ້ນມາຢາມເບິ່ງວ່າຈະໄດ້ຫຼືບໍ່ເນາະ ໄປຕິດຕາມກັນເລີຍເນາະ. ເບິ່ງກ້ຽງຂະໜາດ ເບິ່ງເສັ້ນທາງກ້ຽງຂະໜາດເລີຍ ເບິ່ງ ພຸ້ນ ໂອ້ ບໍ່ຮູ້ວ່າຈະມີຫຼືບໍ່ເນາະ ກະຈະລອງໃສ່ເບິ່ງ. ເບິ່ງ ກ້ຽງເລີຍ ກ້ຽງເລີຍ ເບິ່ງ ທາງມາແຕ່ພຸ້ນເນາະ ທາງນີ້ນີ້ກ້ຽງເລີຍ ຄືວ່າມີຮອຍຕີນອີ່ຫຍັງເນາະ ກະຈະລອງວາງເບິ່ງເນາະວ່າຈະໄດ້ຫຼືບໍ່ ອັນນີ້ກະທາງຜ່ານມາເນາະ. ໝາຍສຸດທ້າຍເນາະ ກະໝາຍງາມໆແບບນີ້ເລີຍເນາະ ຢູ່ເທິງໜ້າຖ້ຳນີ້ ນີ້ ຖ້ຳເນາະ ນີ້ ກະກັບດັກຢູ່ນີ້ ແລ້ວກະເສັ້ນທາງມາທາງນີ້ເນາະ ແລ້ວກະຂຶ້ນມາຖ້ຳຊີ້ເນາະ ແລ້ວເບື້ອງນີ້ກະເປັນຖ້ຳເນາະ ຕາມລຶບຫີນນີ້ແຫຼະ ເອີ້ນວ່າຖ້ຳເນາະ ແຕ່ວ່າໝົດແລ້ວ ກັບດັກ ຍັງແຕ່ເຫຍື່ອເນາະ ມາກູ ລໍຕິດຕາມເບິ່ງເນາະ ມື້ອື່ນເຊົ້າເນາະ ວ່າຈະໄດ້ຫຼືບໍ່. ຮາຍ ສະບາຍດີ ເຊົ້າມື້ຕໍ່ມາເນາະ ຄືມື້ນີ້ບ່າວຫີນກະຈະໄປຢາມກັບເນາະ ທີ່ວາງກັບໄວ້ມື້ວານນັ້ນເນາະ ກະມື້ນີ້ກະຈະໄປຢາມເບິ່ງເນາະ ວ່າຈະໄດ້ຫຼືບໍ່ເນາະ ດຽວຈະພາໄປເບິ່ງເນາະ ວ່າຈະໄດ້ຫຼືບໍ່ເນາະ ກະຖ້າຕິດຕາມກັນເນາະ ຢ່າຟ້າວເລື່ອນຄລິບໄປໃສເດີ. ຕອນນີ້ກໍຮອດຈຸດແລ້ວເນາະ ແຕ່ວ່າຫຼັງພວກນີ້ກໍຍັງເຊີຍເມີຍຢູ່ເນາະ ກໍບໍ່ມີປະຕິກິລິຍາຫຍັງເກີດຂຶ້ນເນາະ. ຫຼັງທີສອງກໍເໝືອນເດີມເນາະ ຫຼັງທີສາມກໍເໝືອນເດີມ. ຫຼັງສຸດທ້າຍ ຫຼັງສຸດທ້າຍ ເບິ່ງຮ່ອງຮອຍຫຼັງສຸດທ້າຍ ໂຄດງາມເລີຍ. ແຕ່ບ່າວຫີນດັກໄວ້ເບື້ອງນີ້ເນາະ ແອະແອະ ຍັງເໝືອນເດີມ. ໄປໆ ໂອເຄເນາະ ຕອນນີ້ບ່າວຫີນກະຢາມລຽບຮ້ອຍເນາະ ທັງໝົດ12 ຫຼັງເນາະ 12 ຫຼັງ ແຕ່ວ່າບໍ່ໄດ້ຈັກຫຼັງເລີຍ ບໍ່ເຮັດວຽກຈັກຫຼັງເລີຍ ມີແຕ່ຫຼັງດຽວເນາະ ມັນກິນເຫຍື່ອເນາະ ກິນເຫຍື່ອໝົດ ແຕ່ວ່າກົນໄກມັນບໍ່ເຮັດວຽກກໍເລີຍບໍ່ໄດ້ເນາະ. ແລ້ວກໍສຳລັບຄລິບນີ້ເນາະ ບ່າວຫີນກໍຈະຂໍລາຈົບໄປພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ.